ພິ່ນເອີ້ນວ່າຊາຍແດນ ຢູ່ຄົນລະແດນ. ແຕ່ເຮົາຈະບໍ່ໄດ້ຫຼັບບໍ່ໄດ້ນອນ. ຕອນນີ້ກຳລັງຄົວງົວຢູ່ພີ່ນ້ອງ 11 ໂມງ 11 ໂມງເກືອບທ່ຽງຄືນລະ ພວກເຮົາຍັງຄົວງົວຢູ່. ໂຕທີສອງບໍ່ນີ້ ແມ່ນບໍ່? ຮະ? ໂອ້ຍ ກໍເວົ້າໃຫ້ມັນຕົງເດີດູ. ໂຕທີສອງພີ່ນ້ອງ ໂຕທີສອງ. ເອົາເລີຍ ຈຸເລີຍ ຈຸເລີຍ ຈຸຄາຄົງ. ນີ້ແຫຼະພີ່ນ້ອງເອີຍ ງານດອງຢູ່ໃນເມືອງລາວເຮົາກະເກືອບຊິບໍ່ໄດ້ຫຼັບບໍ່ໄດ້ນອນພຸ້ນໃດ໋. ເຂົາເຈົ້າກະ ຄັນຊິວ່າແລ້ວກະເຮັດວຽກເນາະ ອ້າຍນ້ອງເຂົາເຈົ້າມາຊ່ອຍກັນ. ສ່ວນໃຫຍ່ກໍຈະເປັນລູກຫຼານເນາະ ແລ້ວກໍເຂີຍ ທີ່ອັນນ່າ ເຂົາເຈົ້າມາຊ່ອຍກັນເນາະ. ບໍ່ ສ່ວນຫຼາຍມາເຮັດນີ້ເປັນລູກຫຼານເບິດແມ່ນບໍ່? ແມ່ນແຫຼະ ເປັນລູກຫຼານອ້າຍນ້ອງ. ລູກຫຼານອ້າຍນ້ອງ ເຂີຍກໍມີບໍ່? ແມ່ນ ເຂີຍເນາະ ເຂີຍ ຫຼັກໆໄປເນາະ ເຂີຍເນາະ ສ່ວນໃຫຍ່ກໍເຂີຍ. ສ່ວນໃຫຍ່ຢູ່ບ້ານນາດີກໍຈະຢູ່ ເຂົາເຈົ້າຈະແຕ່ງງານກັນຢູ່ໃນຂອບເຂດບໍລິເວນທີ່ໃກ້ຄຽງກັນນີ້ແຫຼະ ເພາະວ່າເຂົາເຈົ້າບໍ່ຄ່ອຍໄດ້ໄປໃສຫັ້ນນະ ມີແຕ່ຢູ່ໃນບ້ານ ຄືຢ່າງໄດ້ໄປໄກ. ສຳລັບທີ່ບ່າວຕຽງຄຳເຄີຍລົງມາຖ່າຍຄລິບຢູ່ບ້ານເພິ່ນນີ້ ທ່າແຂກ ຮອດທ່າແຂກ ກະໃນຊ່ວງປີສອງປີມາເນາະ ທີ່ວ່າລູກຫຼານເຮົາໄດ້ໄປເຮັດວຽກຢູ່ໄທເນາະ ເຮັດວຽກຢູ່ໄທແລ້ວກະໄດ້ໄປໄກກວ່າເກົ່າຫັ້ນນະ. ແຕ່ສ່ວນຫຼັກໆແລ້ວກະມີແຕ່ເຂົ້າປ່າຫາກິນ ຫາອາຫານ ຫາເຄື່ອງປ່າຂອງດົງມາຂາຍ ຄືອາຊີບເຂົາເຈົ້າກະມີເທົ່ານີ້ອີ່ຫຼີ. ຄັນຊັ້ນແລ້ວກະການແຕ່ງງານ ຫຼື ອີ່ຫຍັງ ສ່ວນໃຫຍ່ກະເລີຍມີແຕ່ແຕ່ງງານຄົນຢູ່ໃນໝູ່ບ້ານດຽວກັນ ແລ້ວກະໝູ່ບ້ານໃກ້ຄຽງເປັນຫຼັກເນາະ. ກະເຫັນກັນພຽງແຕ່ສ່ຳນີ້ຫັ້ນນະພີ່ນ້ອງ ບໍ່ໄດ້ໄປທາງອື່ນ. ຖ້າວ່າຜູ້ໃດທີ່ໄດ້ໄປແບບຢູ່ວຽງຈັນວ່າຊີ້ ກະແຕ່ງງານຢູ່ວຽງຈັນກະມີເນາະ ກະຄືນ້ອງສາວຈ້ອຍ ນ້ອງສາວຈ້ອຍກະໄປເຮັດວຽກຢູ່ວຽງເນາະ ແລ້ວກະໄດ້ເອົາຜົວຢູ່ວຽງຈັນ. ກະຊິປະມານນີ້ເນາະ ບັນຍາກາດຢູ່ບ້ານເຮົາເມືອງເຮົາກະຢູ່ບ້ານນາດີ ໂດຍສະເພາະຢູ່ບ້ານນາດີເນາະ ກະຮີດຄອງປະເພນີການເຮັດຮີດເຮັດດອງ ຍັງບໍ່ໄດ້ຫຼັບໄດ້ນອນເດ້ພີ່ນ້ອງເອີຍ. ບາງຄົນຢາກແຈ້ງແທ້ໆມື້ນີ້ນະ. ເອົາ ຈັດໄປພີ່ນ້ອງເອີຍ ຈັດໄປ. ອັນນີ້ແມ່ນຫຍັງມັນອັນນີ້? ຮະ? ສຸກແລ້ວຕິ? ເອົາ ນີ້ແຈ່ວເຮົາກະເປັນຕາແຊບເດ້ພີ່ນ້ອງພຸ້ນນະ. ໂອ້ຍ ສະອອນ ສຸດຍອດ ສຸດຍອດເນາະ. ເອົາ ມື້ນີ້ຍັງຢູ່ທີ່ບ້ານນາດີເດີ ອຸ່ນດອງເດີ ມື້ນີ້ເດີ ອຸ່ນດອງ. ອຸ່ນດອງຢູ່ບ້ານນາດີນີ້ ອັນນີ້ແປ້ງນົມນີ້ ສຸດໆນີ້. ເອົາ ແຈ່ວເພຍຂົມໆ ພີ່ນ້ອງ ນີ້ ແມ່ນບໍ່? ແຈ່ວເພຍແມ່ນບໍ່ນີ້? ແມ່ນແຫຼະ ແຈ່ວເພຍຂົມໆນີ້ ເຊຟໝໍ້ໂປດ. ເອົາ ເຊຟກະທະຮອກກະທະຫາງ ໝູ່ກໍມີພຸ້ນແຫຼະ ເຊຟໝໍ້ໂປດແຖວເນາະ. ທາງພີ້ກໍລູກຫຼານບັນດາເຂີຍແດ່ ຫຼັກໆໜ້າທີ່ຂອງເຂີຍເລີຍແຫຼະ ໃນການຄົວງົວ ເພື່ອຈະເຮັດກິນໃນມື້ອື່ນເນາະ ກໍຊິເປັນໜ້າທີ່ຂອງເຂີຍ ແລ້ວກໍລູກຫຼານສ່ວນຫຼາຍ. ເພິ່ນຊິຊອຍເຮັດລາບແມ່ນບໍ່? ແມ່ນແລ້ວ ຊອຍເຮັດລາບ. ຜູ້ໃດແດ່ເປັນເຂີຍນີ້? ຮະ? ຜູ້ໃດເຂີຍຮະ? ບອກໜ່ອຍໄໝ? ຜູ້ນີ້ເສື້ອແດງນີ້ແມ່ນບໍ່? ປ່ອຍໃຫ້ລາວເຮັດຜູ້ດຽວໄປ ແຕ່ເຮົາ ອ້າຍເຂີຍນີ້ ຕ້ອງໃຊ້ເຂີຍໄດ໋. ງານນີ້ເຂີຍຕ້ອງມາກ່ອນ. ເອົາບັນຍາກາດພີ່ນ້ອງ ການອຸ່ນດອງຢູ່ ສປປ ລາວເຮົາກະຊິປະມານນີ້ເນາະ. ໄອຊູ ເຈົ້າເຮັດຫຍັງໄອຊູ? ໄອຊູເຮັດໂພນບໍ່ໄອຊູ? ເບິ່ງ ນີ້ເບິ່ງ. ອ້າຍຊູເພິ່ນວ່າມັກໂພນເນາະ ເບິດໃນຕົວງົວນີ້ຢາກກິນແຕ່ໂພນເນາະ. ໃສເຂົາເວົ້າວ່າຕັບຢ່ອນມັນນະ ຢູ່ໃສ? ຕົວໃດຕັບຢ່ອນມັນນະ? ຍັງບໍ່ເຫັນ. ອັນນີ້ແມ່ນຫຍັງມັນອັນນີ້? ມ້າມມັນ. ມ້າມບໍ່ນີ້? ໂອ້ ມ້າມມັນຕິດຢູ່ໃນພຸງອັນນີ້ຫວາ? ເອີ. ອໍ ອັນນີ້ມ້າມຫົວໃຈນີ້ເນາະ. ເອົາ ບັນຍາກາດພີ່ນ້ອງ ລົມງົວດອງເນາະ ງົວດອງ. ຕົວນີ້ເປັນງົວດອງ ງົວຮີດ. ບັນຍາກາດແບບຊີ້ນີ້ມີໄດ້ທີ່ດຽວກໍຄື ສປປ ລາວເນາະ ທີ່ມີບັນຍາກາດແບບຊີ້. ບ່ອນອື່ນນີ້ຍາກ ຫາຍາກແລ້ວເນາະ ມີແຕ່ ສປປ ລາວເຮົາເທົ່ານັ້ນທີ່ວ່າມີການລົມງົວ ແລ້ວກໍແຕ່ງຢູ່ຄົວກິນ. ຄືຢູ່ນາດີນີ້ ເຂົາເຈົ້າຈະເຮັດຕອນກາງຄືນເນາະ ເຂົາເຈົ້າຈະຊອຍ ຈະຟັກອີ່ຫຍັງ ເຮັດຢູ່ເຮັດກິນນີ້ກໍຄື ແລ້ວຄືມີງານດອງນີ້ເກືອບຊິວ່າບໍ່ໄດ້ນອນເລີຍແຫຼະເນາະ ຄື 3 ມື້ 3 ມື້ 2 ຄືນ ກໍຊິເກືອບຊິບໍ່ໄດ້ນອນເລີຍລະ. ມາ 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 ລອງເບິ່ງດູ ເບິ່ງດູ ມາ. ອັນນີ້ມີຕົວຈວດເດ້ພີ່ນ້ອງ. ຈຸດດີຂອງພໍ່ຄົວນີ້ກໍຄື ມັນຈະມີຕົວແຊບໆ ທີ່ວ່າຕົວໃດແຊບພໍ່ຄົວກິນກ່ອນ. ເອີ ເຂີຍແລ້ວເຮັດວຽກເດີ ຜູ້ໃດເປັນເຂີຍແລ້ວເຮັດວຽກ ພໍ່ເຖົ້າກິນ. ອັນນີ້ແປ້ງນົມເນາະ. ນັ້ນແຫຼະ. ຈັດໄປພີ່ນ້ອງ ແປ້ງນົມມັນຈົນເບິດເລີຍຫວາ. ໂອ້ ນີ້ພີ່ນ້ອງ ມາ ເອົາເບິ່ງດູ ຈັກບາດເບິ່ງດູນີ້. ງົວແມ່ຫວາ? ນັ້ນແຫຼະ. ງົວເຖິກກໍມີແປ້ງນົມ. ເອີ ງົວແມ່ພັດມີຫຳ. ໂອ້ ເນາະ ໂອ້ຍ ວ່າງົວມື້ນີ້ ງົວແມ່ຫວາ. ອ່ະ ປີ້ງຫຳມັນມາ ວ່າຊັ້ນເດ. ຈຸດນີ້ກໍຊິເປັນພຸງມັນເນາະພີ່ນ້ອງເນາະ 30 ກີບເພິ່ນວ່າ. ອ້າຍຊູນີ້ເພິ່ນຊິມັກອັນນ່າ ເພິ່ນຊິມັກແຕ່ຂີ້ ລີດຂີ້ ຫຼິ້ນຂີ້ເພິ່ນນີ້. ໃສ່ອ່ອນແດ່ເນາະ ຕົວນີ້ເນາະ ແມ່ນເນາະ ໃສ່ແກ່ຫວາ ໃສ່ອ່ອນ. ໂອເຄ ພຸ້ນອ່ອນ. ໂອ້ຍ ເພງໂລຈັກບາດເອີຍ. ກໍໄດ້ນະນີ້ນະ. ສຽງໄຟສຽງມົນກວ່າ ໄປ ໄປ ໄປ. ມາເດີ ມາເດີ ເພື່ອມາເບິ່ງເດີ. ເອີ ຢູ່ກັບລົມເດີ ຢູ່ກັບເບິ່ງລົມ. ເອົາ ອັນນີ້ແມ່ນຫຍັງໄວລຸ້ນ? ຮະ? ແຈ່ວຊື່ໆ ເອົາແມ່ ຈຸໃຫ້ເບິ່ງແດ່ດູ. ບໍ່ແມ່ນສາຍຈຸ ບໍ່ແມ່ນສາຍຈຸ ໃຜສາຍຈຸ ຈຸແມ່. ອັນນີ້ແມ່ນເອົາເລີຍໃສ່ ເມື່ອເອົາ ແປ້ງເຂົາຫວາ? ແມ່ນ ແປ້ງນົມເພິ່ນຫວາ? ແມ່ນໆ ເອົາມາລອງ ມາຈັບເບິ່ງດູ. ບໍ່ແມ່ນແຈ່ວຂີ້ໂຕນີ້ພີ່ນ້ອງ ແຈ່ວຂີ້ຍັງບໍ່ທັນໄດ້ສຸກ. ບໍ່ຄ່ອຍຊິຫຍ້ຳບໍ່ ຂ້ອຍ ມັນມີໜັງມັນ ມັນຫຍ້ຳບໍ່ໄດ້. ຫຍາບສົມຄວນເດ້. ແຈ່ວຄົນລະວ່າບີມັນນະ ຄົນກ່ອນ ຄົນກ່ອນ. ຂົມອຳລຳເລີຍແມ່ນບໍ່? ເອີ ບີມັນຂົມຫວານ ຂົມ ຂົມ ແຕ່ວ່າແບບ ແຊບນະ. ເອີ ແຊບ. ປາດແລ້ວ. ນີ້ ນີ້ ບ່ອນອັນນັ້ນມັນນະ ນີ້ ເຫັນບໍ່ນີ້ ຕັບອັນນີ້ ຕັບນີ້ ຕົວນີ້ພີ້ ຢູ່ບ່ອນຈອຍໆມັນນະນະ. ນີ້ ເອົາຕົວນີ້ນີ້ໜ້ອຍໜຶ່ງນີ້ ຈະລັດມັນອັນນີ້ມັນນີ້ ເອົາຕັບມັນນະ. ລວມກັນສັບ ຫຼືບໍ່ເນາະ ອັນນີ້ກໍບໍ່ໄວບໍ່? ຕັບມັນບໍ່? ໄວເລີຍ ໄວເລີຍ ເອົາເລີຍ ມີເລີຍ ມີໃສ່ ບໍ່ໃຈ ອກແກ້ຄາວບໍ່ມີເລີຍເດ້ ບາຍເລີຍ. ຕຳຜະລຶກ. ເອົາ ລອງເບິ່ງດູ ຕັບຈັກໜ້ອຍ. ໂອ້ ອັນນີ້ມັນສົດໆເລີຍເນາະ ເພຍສົດໆເລີຍ. ເຕີມຂີ້ລົງໄປອີກບາດນີ້ ໂອ້ໂຫ. ເພຍແນ່. ຄົບເລີຍຕົວນີ້. 3000 ກີບ ຫຼືວ່າ 3000 ລືບ ແລ້ວແຕ່ໃຜຊິເອີ້ນເດີພີ່ນ້ອງເດີ. ຈັກເລີຍຈ້າ. ໂອ້ຍ ຊິຍ່າງຢ່າຈິກ ແລ້ວກໍຍຳໆເບິ່ງກ່ອນນີ້. ຍຳເບິ່ງເດີຈ້າ. ເອົາເລີຍ. ນະ ດຽວເນັ້ນໆກ່ອນ ເນັ້ນໆກ່ອນ. ໂອ້ໂຫ ເອົາ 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 ຄຸຍ ຄຸຍ ໂຕ ໃຫຍ່ແທ້ ອາມອນ ເຮັດບາງໆກ່ອນນິດໜຶ່ງເດີ. ໂອ້ ມາ ມາ ມາອີກກ່ອນ ດຽວຢ່າຟ້າວ ປິ່ນມາໃຫ້ FC ເບິ່ງ. ບາດນີ້ເຮັງໜັກເລີຍ. ປາດ ຕອນນີ້ ເອົາ ຈັດໄປ ແຈ່ວດີໆ ເອົາຂີ້ມາໃສ່ ເປັນໃດເຮີ້ຍ? ຄັກຢູ່ເນາະ. ຢ່າຕົວະ FC ອ້າຍເດີ. ເອົາ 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 ຈຸໄປແນວນີ້ເລີຍນະພີ່ນ້ອງເອີຍ ບໍ່ວ່າກັນເນາະ. ສຳລັບຄົນທີ່ບໍ່ມັກກິນດິບກໍຕ້ອງຂໍໂທດ ຕ້ອງຂໍໂທດຂໍອະໄພນຳຫຼາຍໆ ເພາະວ່າກະຂອງແຊບຂຶ້ນກັບຜູ້ມັກເນາະ. ຜູ້ໃດມັກຜູ້ໃດຢາກກະກິນ ກໍແລ້ວແຕ່ ບໍ່ວ່າກັນ. ເຮົາລະແມ່ນແຊບບໍ່ລະ ເຜັດບໍ່ລະ? ນີ້ມາກຳລັງມັນນີ້. ຈັດໄປ ເບິ່ງໄດ໋. ກິນງົວດິບບໍ່ເປັນຫຍັງດອກ ຄັນກິນໄກ່ດິບນັ້ນຢູ່ບ້ານບໍ່ໄດ້ ເຂົາບໍ່ໃຫ້ຢູ່. ແມ່ນບໍ່? ຄັນກິນໄກ່ດິບເຂົາໄລ່ອອກຈາກບ້ານໂລດ. ໂອ້ຍ ອ້າຍຊູຄັກຂະໜາດ ອ້າຍຊູ. ຈັດໄປ ຈັດໄປ ຄາຄຽງ ຄາຄຽງ ພີ່ນ້ອງ ຄາຄຽງ. ປຳເນຍ ປຳເນຍ. ຮະ? ມາ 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 ຊ່ວຍບໍ່? ກິນບໍ່ໄດ້ນະ ນີ້ນະ. ມານັ່ງ ນັ່ງມາຮ້ອຍກໍໄດ້ລອງກັນເນາະ. ຊິເຮັດແນວໃດບາດນີ້? ຊິຍັດພົກຂີ້? ບໍ່ ອັນນີ້ຄະນ້າມັນຕິນີ້. ໂອ້ໂຫ ສຸດຍອດ. ຈັດໄປພີ່ນ້ອງ. ຄະນ້າ ຄະນ້າເພິ່ນເວົ້າ. ໃຊ້ມາປັດ ປັດ ປັດ. ເອົາ ບໍ່ຮູ້ແນວເຮັດລະ ສ່ຳນີ້ລະ. ມາຈູພໍຈະ ເປັນໃດຊູ? ຄັກບໍ່? ສຸດຍອດ. ມີແຕ່ຂຶ້ນໄປກິນຢູ່ປາຍພ້າວພຸ້ນແລ້ວ ຄັນຈະສຸດຍອດ. ເຜັດບໍ່? ເຜັດ ຂ້ອຍຍັງວ່າ. ປາດໂທ້ ດຽວເພິ່ນເວົ້າວ່າ ດຽວເອົາ 30,000 ກີບເພິ່ນມາພັນອີກເພິ່ນວ່າ. ເອົາຈີກຄຳໃຫຍ່ໆວ່າ ເພື່ອປະເທດຊາດບ້ານເມືອງນຳເພິ່ນເວົ້າ. ກິນເພື່ອລູກເພື່ອເມຍນຳເລີຍອ້າຍ. ພັນຕັບ ຫຼື ພັນໝາກໄຂ່ຫຼັງ? ຫຼັງ. ພັນໄຂ່ຫຼັງ. ມັນເປັນໃດ? ລົດຊາດມັນຕ່າງກັນໃດ? ໄຂ່ຫຼັງກັບຕັບ? ຕັບແຫຼວ ມັນແຫຼວໂພດເນາະ. ອັນນີ້ມັນແບບມັນແຂນຫຍ້ຳກຶບໆດີເນາະ. ໂອ້ຍ ໂອ້ຍ ກ້ອງນະ. ໂອ້ຍ ນັ້ນ ໄອ້ຊູ ເຮັດແລ້ວໄປນ້ອງເຮົາ. ຈັດໄປ ຈັດໄປ. ຕ້ອງຂໍໂທດຂໍອະໄພນຳຄົນທີ່ບໍ່ກິນດິບເດີ. ຂອງແຊບຄືກັບຜູ້ມັກເພິ່ນວ່າເດີ. ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ. ເອົາ ດຽວບ່າວເຕີຄຳກໍຊິໄດ້ຂໍໂຕມາພັກຜ່ອນກ່ອນເນາະພີ່ນ້ອງເນາະ ເພາະວ່າອາດຈະຢູ່ແຈ້ງຄືເພິ່ນບໍ່ໄດ້ເນາະ. ແຕ່ວ່າເລື່ອງຄົນອື່ນໆນະ ກໍຍັງຕ້ອງໄດ້ຊ່ອຍກັນເຮັດຢູ່ເຮັດກິນ. ທັງເຈົ້າສາວກໍລົງງົວໂຕທີສອງ ຫຼັງຈາກນັ້ນແລ້ວກໍບໍ່ເກີນ 3 ໂມງເນາະ ເຂົາເຈົ້າກໍລຸກມາໜຶ້ງເຂົ້າອີ່ຫຍັງຕ່າງໆເນາະ. ທາງຝ່າຍເຈົ້າບ່າວຄືກັນ ກໍຊິຄ້າຍຄືກັນເນາະ ຄືຝ່າຍເຈົ້າບ່າວນີ້ຍັງບໍ່ທັນໄດ້ລົມງົວຊ້ຳພີ່ນ້ອງ ເພາະວ່າເຈົ້າບ່າວນີ້ຈະລົມງົວໂຕໜຶ່ງ. ແຕ່ບ່າວແສງຄຳນີ້ຄືໄປອຸ່ນດອງນຳເພິ່ນມາແລ້ວເນາະ. ກໍຍັງມີທີມງານທີ່ເດີນທາງມາຈາກປະເທດໄທແດ່ເນາະ ກໍຄືພີ່ທາຕີເນາະ ແລ້ວກະໝູ່ຄູ່ຂອງພໍ່ນ້ອງພອຍເນາະ. ແລ້ວກະສຳລັບໝູ່ຄູ່ນ້ອງພອຍແມ່ນກັບມານອນໝົດແລ້ວເນາະ ເພາະວ່າມື້ອື່ນເຊົ້າເຂົາເຈົ້າກໍຊິໄດ້ຕື່ນຂຶ້ນມາຊ່ອຍວຽກງານຕັ້ງແຕ່ເຊົ້າເນາະ. ອັນນີ້ກໍໜ້າເຫັນໃຈ ຄືມື້ອື່ນນີ້ເບິດມື້ແລ້ວພີ່ນ້ອງ ງານດອງຢູ່ບ້ານນາດີນີ້. ດຽວບ່າວຕຽງຄຳຈະເລົ່າຄ່າວໆໃຫ້ພີ່ໃຫ້ນ້ອງໄດ້ຮັບຮູ້ວ່າ ງານມື້ອື່ນນີ້ຈະມີອີ່ຫຍັງແດ່ເນາະ ຂັ້ນຕອນໃນການເຮັດຮີດເຮັດຄອງເຂົາເຈົ້າເນາະ. ຕອນເຊົ້ານີ້ ຫຼັງຈາກ 7 ໂມງ 6-7 ໂມງນີ້ກໍຄືຢູ່ເຮືອນເຈົ້າບ່າວແມ່ນມີງານແນ່ນອນ ເພາະວ່າຈະຕ້ອງໄດ້ມັດແຂນເນາະ ພໍ່ແມ່ຍາດຕິພີ່ນ້ອງທຸກຄົນແມ່ນຈະມາມັດແຂນໃຫ້ກັບເຈົ້າບ່າວ ແລ້ວກໍຜູ້ໃດທີ່ຢາກຊ່ອຍ ເພາະວ່າມັນມີສອງງານເນາະ ຢາກຊ່ອຍເຈົ້າບ່າວ ຫຼືວ່າຍາດຕິພີ່ນ້ອງທີ່ຈະຊ່ອຍເຈົ້າບ່າວ ກໍຄືມາຊ່ອຍຢູ່ເຮືອນເຈົ້າບ່າວເນາະ. ເພິ່ນກໍຈະເຮັດມັດຂໍ້ຕໍ່ແຂນກັນ ກໍຈັດຍິ່ງໃຫຍ່ເນາະ ກໍມີວົງດົນຕີ ມີເປີດສຽງພອກສຽງເພງອີ່ຫຍັງຕ່າງໆເນາະ ກ່ອນທີ່ຈະໄດ້ເຮັດພິທີມັດແຂນ. ຫຼັງຈາກແລ້ວພິທີມັດແຂນເຈົ້າບ່າວແລ້ວເນາະ ເປັນການມັດແຂນນ້ອຍໃຫ້ກັບເຈົ້າບ່າວ ເພື່ອເອີ້ນຂວັນຫັ້ນແຫຼະ ທຳລາບາສີໃຫ້ເຈົ້າບ່າວຫັ້ນຢູ່ດີມີແຮງ ແລ້ວກໍໄປສ້າງຄອບຄົວໃນທາງໜ້າ ໃຫ້ສ້າງລູກປຸກຂຶ້ນຫັ້ນນະ ປະມານນັ້ນ. ຫຼັງຈາກຫັ້ນແລ້ວກໍຈະໄດ້ແຫ່ເຂີຍຈາກເຮືອນເຈົ້າບ່າວນີ້ໄປເຮືອນເຈົ້າສາວ ໜ້າຈະມັດແຂນຢູ່ປະມານ 10 ໂມງ ແລ້ວກໍ 11 ໂມງສຳເລັດເນາະ. ຫຼັງຈາກສຳເລັດມັດແຂນແລ້ວກໍຈະມີການຮ່ວມລຳວົງ ຫຼືວ່າຕ້ອນຮັບແຂກທີ່ມາອວຍພອນໃຫ້ກັບຄູ່ບ່າວສາວເນາະ ກໍຈະກິນກັນຈົນໄປຈົນແລງພຸ້ນແຫຼະພີ່ນ້ອງເອີຍ. ເຜີໆຈົນຄ່ຳຈົນມືດເນາະ ຕື່ນເຊົ້າມາກໍຍັງມີຫົວງົວຫົວຫຍັງກໍແມ່ນເອົາມາມ້າງກັນ ຫຼືເພິ່ນເອີ້ນວ່າລ້າງຖ້ວຍເກັບເຄື່ອງຫຍັງ ແລ້ວກໍກິນກັນອີກ ກໍໜ້າຈະເຊົ້າໜຶ່ງພຸ້ນແຫຼະເນາະ. ດອງຢູ່ ສປປ ລາວ ເຮົາກໍຊິປະມານນີ້ເນາະ ໃນການກະກຽມງານດອງນ້ອງພອຍ. ບ່າວຕຽງຄຳກະມາຕັ້ງແຕ່ຕົ້ນລາຍການເລີຍເນາະພີ່ນ້ອງເນາະ ກໍມາຕິດຕາມເລື່ອງລາວໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ຄືເມື່ອກີ້ນີ້ແຫຼະ ບ່າວຕຽງກະໄດ້ໄປເບິ່ງເພິ່ນຄົວງົວຢູ່ເຮືອນເຈົ້າບ່າວກະສອງໂຕເນາະ ກະຊອຍຈຸກັນຄາຄຽງເລີຍພີ່ນ້ອງ. ກໍບໍ່ວ່າກັນເນາະວ່າຜູ້ໃດມັກກໍກິນ ແຕ່ບ່າວຕຽງຄຳກໍຊີມໄປນຳເພິ່ນ. ທີ່ຈິງກະບໍ່ຄ່ອຍກິນດິບປານໃດເນາະ ກໍເລີຍຊີມໄປນຳເພິ່ນສອງຄຳ ກໍຮູ້ສຶກວ່າມັນຮ້ອນທ້ອງຮ້ອນໄສ້ຫັ້ນນະ. ກໍບໍ່ວ່າກັນເນາະ ຜູ້ມັກກໍແຊບ ແຕ່ວ່າສຳລັບຜູ້ບໍ່ກິນກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ສຳລັບ EP ນີ້ ດຽວບ່າວຕຽງຄຳຂໍພັກຜ່ອນຢູ່ເຮືອນບ່າວຕ້ອມສາວຈ້ອຍເດີ ອາດຈະບໍ່ໄດ້ຢູ່ນຳເພິ່ນຈົນສອດແຈ້ງ ເພາະວ່າສຸຂະພາບເຮົາກະອາດຈະບໍ່ຄືໝູ່ເດ້ເນາະ ແລ້ວກະລຸຍງານສົງການມາຫຼາຍເນາະ ບ່າວຕຽງກະຂໍຕ້ອງການພັກຜ່ອນ ມື້ອື່ນເຊົ້າຈັ່ງໄດ້ໄປເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ສຳລັບ EP ນີ້ ບ່າວຕຽງຄຳຂໍຈົບໄວ້ສ່ຳນີ້ກ່ອນ ລາຕີສະຫວັດ.